ດຽວໆ ແມ່ນອີ່ຫຍັງວະ? ງົງເລີຍ ໄປໃສບາດນີ້? ຕົກ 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 ຕົກຄັກ ມຽນມາຊິພາລົງໄປລໍຕີນບໍ່ຈັກ. ເບິ່ງກ່ອນ ປັບກຣາຟິກ ເອົ້າ ໂອເຄ ປ່ຽນກຣາຟິກລະ. ໂອ້ໂຫ ສຸດຍອດ ງາມ ເຫຼືອມມາບໆ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕາຍ ຕາຍ ລົງໄປ ຕາຍ ຕາຍຢ່າງດຽວລົງໄປນີ້. ຕາຍຢ່າງດຽວ ຕາຍຢ່າງດຽວລົງໄປນີ້. ຄືເພິ່ນເດ້ ເອົາ ຍິງ ຍິງ ດີໂຫຼດ ດີໂຫຼດລູກປືນກ່ອນ. ເອົາ ໄປແລ້ວ ເອົາ ເຮີ້ຍ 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 ຕາຍ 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 ຍິງ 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 ຢູ່ບໍ່ໄດ້ ໄປກ່ອນ ເອົາ ໄປກ່ອນ ຢູ່ບໍ່ໄດ້ແລ້ວ ຊິຕາຍແລ້ວ. ໜີກ່ອນ ໜີກ່ອນ ເລືອດຊິເບິດແລ້ວ. ເຮີ້ຍ ຢູ່ໃສ? ໂອ້ my god ຊຸບ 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 ເອົາ ຊຸບກ່ອນ ຊຸບກ່ອນ ເອົາ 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 ງົງເລີຍກູ. ເອົາ ຍັງບໍ່ຊຸບອີກ. ອີ່ຫຍັງວະ? ມັນດີດເປັນຢູ່ບໍ່? ແນວໃດ? ເຕີມເລືອດກ່ອນ ເຕີມເລືອດກ່ອນ ແລ້ວຈັ່ງວ່າກັນ. ນັອກ. ມາຮອດຕອນນີ້ກໍໃຫ້ທຸກໆຄົນສັງເກດເບິ່ງສອງຊື່ນີ້ໄວ້ ເພາະວ່າສອງຊື່ນີ້ຈະເດ້ງຂຶ້ນມາຕະຫຼອດໃນເກມເນາະ ເພາະວ່າສອງຄົນນີ້ເພິ່ນມີສະກິວການຂ້າທີ່ວ່າເໜືອກວ່າຄົນອື່ນໃນເກມເນາະ ເພາະວ່າເພິ່ນຈະຂ້າໄດ້ຫຼາຍກວ່າໝູ່ໃນເກມ. ແຕ່ເຮົາກໍຈະມາສັງເກດເບິ່ງວ່າສອງຄົນນີ້ເປັນຫຍັງຄືວ່າມີສະກິວການຂ້າຫຼາຍກວ່າໝູ່ເນາະ ແລ້ວກໍມາເບິ່ງນຳກັນວ່າທຸກຄົນຈະທາຍຖືກ ຫຼື ທາຍຜິດເນາະ. ມາເບິ່ງນຳກັນເດີ. ລົງໄດ້ແລ້ວບໍ່? ປອດໄພແລ້ວບໍ່? ຍັງ. ແລ່ນໄປທາງພຸ້ນນະ. ເອົ້າ ຫຍັງວະ ເຫຼີ. ໂອ້ຍ ເສຍໃຈນຳເບີ 3 ຫັ້ນແຫຼະ ບອກຊຸບກູແຕ່ກີ້ບໍ່ຍອມຊຸບ ຕາຍບາດນີ້. ເດືອດ ແຖວນີ້ແມ່ງເດືອດ. ເກືອບ ຊິເບິດແລ້ວຕິ. ເອົາບັດລູດ. ໂອ້ ປະໝາດເວັກເຕີເດ້ ລອດຕາຍຍ້ອນເວັກເຕີເດ້ນີ້ ເຫັນປືນບອກໜ້ອຍໆຈັ່ງຊີ້. ວ່າແຕ່ທີມເຮົາມັນກໍເກັ່ງຄືກັນເດ້. ເອົ້າ ຍິງຫຍັງອີກລະບາດນີ້? ໂອ້ຍ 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 ໜ້າສົມເພດຂະໜາດເວີຍ. ຍິງບໍ່ຖືກພໍອັນເດ້ ຕານາຍ. ເຕີມ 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 ເຕີມເຂົ້າໄປ. ເອີຍ ເຂົ້າກ່ອນ ລົງມາຫຼາຍແທ້. Enemies ahead! ບັງອາດແທ້. ໂອ້ ຕົກໃຈເບິດເມື່ອກີ້ນີ້. ເອົາ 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 ຈະຟ້າວບວກຕິ ໄປຕື່ມເລືອດແມ. ໃຈເຢັນຕິເພື່ອນ. ເອົ້າ ຊິແບ່ງໃຫ້. ວ້າວ ແອດຣອບຕົກມາເລື້ອຍ. ແປວແອດຣອບແບບບໍ່ປາກ ແບບບໍ່ບອກໃຜບາດນີ້. ດຽວແປັບດຽວຊິຍ່າງມາສົມທົບ. ຫວານປາກແລ້ວບາດນີ້. ອຸ້ຍ ອຸ້ຍ. Help! ຈຳເປັນຕ້ອງໄດ້ເອົາອອກ. Help! ເອົາ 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 ເປັນຫຍັງ ເປັນຫຍັງ ມັນຖືກຍິງບໍ່? Enemies ahead! Help! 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 Search for vehicles. What? What the fuck? ໂອ້ ໄລຍະສ່ຳໃດຈະຍິງມານີ້? ດຽວ ຂ້ອຍງຶດນຳເຈົ້າ. ແມ່ນບໍ່? ຈັ່ງໃດ? ວິດເວີດເປັນຫຍັງ? ໂອ້ ໂອ້ ບໍ່ແມ່ນຕິ ບໍ່ແມ່ນ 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 ບໍ່ແມ່ນດອກ. ຄືຊິບໍ່ແມ່ນຕິ? ສີມືມັນເກັ່ງຊື່ໆ 13 ຄິວພຸ້ນ. ມັນເກັ່ງຊື່ໆ ໂອ້ຍ ອາວຸດມັນກໍຄົບເລີຍເນາະ. ມັນກໍແຕ່ງປືນເກັ່ງຢູ່. ບໍ່ ຂໍເບິ່ງໝ່ອງນີ້ກ່ອນ ຂໍເບິ່ງໝ່ອງນີ້ກ່ອນ. ເບິ່ງກັນໄປຍາວໆເນາະ. ໝາຍເລກ 4 ເຮົາ ໜ້າຈະແມ່ນທີມຫວຽດນາມ. ໜຶ່ງ ສອງ ສາມ ທີມຫວຽດນາມເບິດ. ສີ່ ໜ້າຈະແມ່ນຫວຽດນາມຄືກັນ. ໂອ້ ມີການຍິງເກີດຂຶ້ນແລ້ວ. ໂອ້ ໂອ້ ສຸດຍອດ ໝາຍເລກ 2 ທີມເພິ່ນຈັດການໄດ້ແລ້ວ. ຕອນນີ້ເຮົາມາຕິດຕາມເບິ່ງໝາຍເລກ 4 ເນາະ ວ່າຈະເປັນແນວໃດ. ມີການຊິກແຊັກອີກ. ບໍ່ຮູ້ຈະແລ່ນໄປໃສເນາະ ສົງໄສເຫັນແອດຣອບຢູ່ຫັ້ນ. ເຮ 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 ແນ່ຍັງ ແນ່ຍັງ. ສົງໄສໄດ້ຍິນສຽງເນາະ ເຂົາອາດຈະໃສ່ຫູຟັງດຸ່ນດີກໍໄດ້. ໂອ້ ໂທ້ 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 ປືນບໍ່ຕິງເດ້ ກູວ່າແລ້ວ ມັນແມ່ນເດ້. ໂອ້ ດຽວໆ ຍັງເຫັນອີກ ຍັງເຫັນອີກ. ຊື່ວ່າກັນ ໂອ້ໂຫ ເອົາອີກ ອີກບາດໜຶ່ງ ເຂົ້າຫົວອີກບາດໜຶ່ງ. ໂອ້ໂຫ ເຂົ້າຫົວອີກ ແມ່ນແລ້ວແຫຼະມຶງຮະ. ໂອ້ໂຫ ໂອ້ ເຫັນອີກ ແມ່ນແລ້ວ ແມ່ນແລ້ວ. ໂອ້ໂຫ ດຽວໄປເບິ່ງໝາຍເລກ 2 ກ່ອນວ່າຈະເປັນແນວໃດເນາະ. ສະຫຼັບໄປໝາຍເລກ 2 ໂຫດຄືກັນໝາຍເລກ 2 ເຮົາ. ໂອ້ ອ້າວ ໝາຍເລກ 4 ເກັບລຽບແລ້ວ. ສົນໃຈປານໃດ ຕອນນີ້ເຮົາມາສົນໃຈໝາຍເລກ 4. ທ່າທາງໜ້າຈະເຫັນບາງຢ່າງ ບໍ່ສົນໃຈ ແລ່ນໄປເລີຍ. ໂອ້ ເກັບເຄື່ອງ ວ່າແລ້ວນະ ເພາະວ່າມັນໃຊ້ປືນແບບໄລຍະຍິງ ມັນກໍຕ້ອງດົນແດ່ຈັ່ງຊິລູກປືນເກາະກຸ່ມເຮົາ ແຕ່ວ່ານີ້ເຮົາຢູ່ມາໄກໆ ມັນຍິງມາແຕ່ຫຼັງຄາ ເຂົ້າທຸກເມັດເລີຍ. ຄິດວ່າເບີ 1 ໜ້າຈະຖືກຣີພອດໄປລະ ເບີ 1 ນີ້ ມາ ຈັ່ງວ່າເບີ 1 ນີ້ຂາດການຕິດຕໍ່ ລອງມາເບິ່ງເບີ 3 ຕໍ່. ລອງຟັງສຽງທັງໝົດກ່ອນ ມີຄົນເບິ່ງມັນຢູ່ບໍ່? 0 ຄິວ ວ່າຈະແນ່ອີ່ຫຍັງ 0 ຄິວເນາະ ບໍ່ໜ້າສົນໃຈເທົ່າກັບເບີ 4. ໂອ້ ນັ້ນໆໆ ໂອ້ ລັອກຫົວເອງໄອ້ນີ້ ມັນສະຫຼັບຊ້າຍສະຫຼັບຂວາ ມັນຈະລັອກຫົວເອງ ປັບ ປັບ ປັບເລີຍ. ແມ່ນແລ້ວແຫຼະ ຈັບຫົວທຸກເມັດເລີຍໄປແລ້ວນີ້. ຕິດຕາມກັນໄປຍາວໆເນາະ ຜູ້ໃດຖືກ ຮູ້ສຶກວ່າຖືກຂ້າຈາກໄອດີນີ້ 15444444414 ນີ້ ປະມານນີ້ແຫຼະ ແມ່ນຢ່າລືມຣີພອດເດີ. ຕິດຕາມກັນໄປຍາວໆເລີຍ ພຸ້ນນະ ແບບສະຫຼັບກ້ອງໄວຂະໜາດນະ ປັບ ປັບ ປັບເລີຍ. ເຫັນແລ້ວ ໜ້າຈະເຫັນຕາມເບິ່ງ ສົງໄສມີຕາທິບ. ເຫັນບໍ່ ເຫັນບໍ່? ໂອ້ໂຫ ເປົ້າບໍ່ຕີງເລີຍ. ເຂົ້າຫົວທຸກເມັດເລີຍ. ນັ້ນໆໆ ໂອ້ໂຫ ສະບູຍິງສອນເນີນໃຫ້ເບິ່ງເລີຍ. ເລືອດບົກບໍ່? ໂອ້ ເລືອດບົກຢູ່. ໂອເຄ ວີເຂົ້າໄປ. ດຽວ ຍັງໂຫດ. ຂໍຕິດຕາມເບີ 2 ກ່ອນ ເມື່ອກີ້ເກີດຫຍັງຂຶ້ນ? ລືມເບິ່ງເບີ 2. ແຕ່ວ່າເບີ 1 ຫຼຸດນີ້ ເປັນຫຍັງເບີ 1 ຄືບໍ່ຕາຍ? ເພາະວ່າທັງໆທີ່ວົງບີບເຂົາລະ ເບີ 1 ນີ້ໜ້າຈະແຮັກເປັນອະມະຕະຕາມເບິ່ງນີ້ ເພາະວ່າວົງບີບປານນີ້ຍັງບໍ່ຕາຍ. ມາຕິດຕາມເບິ່ງເບີ 4 ຕໍ່. ເຫັນແລ້ວ ໂອ້ໂຫ ເຫັນແລ້ວ. ວ່າໂປຣເຮົາຈະມີໂປຣອະມະຕະບໍ່? ລອດຈາກວົງບີບບໍ່ຕອນນີ້? ເກັບລຽບ ໂອ້ ດຽວໆ ມາເບິ່ງບໍ່ທັນ ເບີ 2. ໜ້າຈະເຫັນແລ້ວຕາມເບິ່ງນີ້. ເອົາເບິ່ງ ເຮັດໃຫ້ເບິ່ງ ເບິ່ງອີກບາດໜຶ່ງ. ຢ້ານຕາຍບໍ? ຫ້າງລະເບີດແລ້ວ ສະແດງວ່າເບີ 3 ໜ້າຈະສົມຮູ້ຮ່ວມຄິດ. ໂອ້ຍ ມຶງບໍ່ຊະນະເລີຍເດ້ ມັນໃສ່ໂປລຸມປານນີ້ນີ້ ເຫັນບໍ່? ພວກກະຈອກ. ມາຮອດທ້າຍຄລິບນີ້ ຢາກໃຫ້ທຸກໆຄົນທີ່ເບິ່ງຄລິບນີ້ຈົບແລ້ວ ຢາກໃຫ້ທຸກຄົນເຂົ້າໃຈວ່າບໍ່ແມ່ນຂ້ອຍສະໜັບສະໜູນໃຫ້ມີການໂກງ ຫຼືວ່າການໃຊ້ໂປຣແກຣມໂກງເກີນໄປເນາະ. ທຸກຄົນຕ້ອງເຂົ້າໃຈວ່າການໃຊ້ໂປຣແກຣມໂກງແມ່ນການເອົາປຽບຜູ້ຫຼິ້ນຜູ້ອື່ນເນາະ, ຜູ້ຫຼິ້ນຜູ້ອື່ນທີ່ເຂົາໃຊ້ຄວາມສາມາດຂອງຕົວເອງ, ໃຊ້ຄວາມເກັ່ງຂອງຕົວເອງເນາະ, ໃຊ້ຝີມືຂອງຕົວເອງໃນການຫຼິ້ນ, ໃນຄວາມພະຍາຍາມຂອງຕົວເອງເນາະ. ແຕ່ວ່າຜູ້ທີ່ໃຊ້ໂປຣແກຣມໂກງ ຫຼືວ່າໂກງຂອງຄົນອື່ນນີ້ ແມ່ນຜູ້ທີ່ບໍ່ມີຄວາມສາມາດຫຍັງ ຫຼືວ່າມີຄວາມສາມາດແລ້ວແຕ່ບໍ່ກ້ານຳໃຊ້, ຈຳເປັນຈຶ່ງຕ້ອງໃຊ້ໂປຣແກຣມໂກງເພື່ອມາຊ່ອຍເນາະ. ຖ້າວ່າຄົນເຮົາຫຼິ້ນເກັ່ງແທ້ ບໍ່ແມ່ນກາກ, ເຮົາກໍຈະສາມາດຫຼິ້ນໄດ້ໂດຍບໍ່ມີໂປຣແກຣມໂກງເນາະ. ຄົນທີ່ໃຊ້ໂປຣແກຣມໂກງຄືຄົນທີ່ກາກ, ຄືຄົນທີ່ຂີ້ຢ້ານເນາະ. ດັ່ງນັ້ນ ຢາກໃຫ້ທຸກໆຄົນເນາະ ໃຊ້ສີມືຂອງຕົວເອງໃນການຫຼິ້ນເນາະ, ບໍ່ຄວນໃຊ້ໂປຣແກຣມໂກງ. ເອົາລະ ມາຮອດນີ້ກໍຂໍຂອບໃຈທຸກໆຄົນເນາະ ທີ່ໃຫ້ກຽດຕິດຕາມຊົມເນາະ. ຖ້າມັກໃຫ້ກົດໄລ, ຖ້າຖືກໃຈໃຫ້ກົດ Subscribe ເນາະ ແລະ ຢ່າລືມໃຫ້ຄວາມຄິດຄວາມເຫັນຄອມເມັນໃຕ້ຄລິບຮູບນີ້ເນາະ. ມາຮອດຕອນນີ້ ອິນໂທຣທ້າຍຄລິບ ຈັດໄປ.